ສະບາຍດີຍາມແລງໆ ພີ່ນ້ອງເອີຍ ສະບາຍດີເບິດສູ່ຄູ່ສູ່ຄົນເນາະ. ພໍ້ກັນຄືເກົ່າເນາະ ຊ່ອງບ່າວດາວບ້ານນາ. ຜູ້ໃດເຂົ້າມາກໍຝາກເປັນກຳລັງໃຈແດ່ເດີພີ່ນ້ອງ. ມື້ນີ້ກໍນ້ອງເນີຍແບກເບັດໄປລະ ຊິໄປສຽບເບັດໃສ່ເບັດເນາະ. ໃຫ້ໄປຮອດໃກ້ໆ ກ່ອນກວ່າ ຊິໄປຫາໃສ່ເບັດພີ່ນ້ອງເອີຍ. ເຮົາຍັງລົງນ້ຳບໍ່ໄດ້ ກໍເລີຍເອົານ້ອງເນີຍມາໃສ່ນຳ. ນິ້ວກ້ອຍຍັງຖືກນ້ຳບໍ່ໄດ້. ສະບາຍດີປ້າລຸງ. ຄືແບບວ່າອຶດອັດແຮງພີ່ນ້ອງເອີຍ ເປັນບາດລະຢາກໄປ ພໍແຮງລະຢາກໄປຫາໃສ່ເບັດໃສ່ນັ້ນໃສ່ນີ້ ຄົນເຄີຍໄປ ບໍ່ໄດ້ໄປລະອົດບໍ່ໄດ້. ເອົ້າ ຈັ່ງໃດກໍມື້ນີ້ກໍໄປໃຫ້ໄດ້ແລ້ວ ໃສ່ເບັດໃສ່ເບັດ. ນ້ອງເນີຍແບກເບັດໄປແລ້ວ ດຽວພໍ່ດາວສຽບໄສ້ເດືອນໃຫ້ ລົງໄປລູບລານໂຕ ໄປທາງຄັນພຸ້ນລະ ທາງຄັນພຸ້ນລະ. ໂອ້ ຕາເວັນກໍແຈ່ມຂະໜາດນັ້ນເອີຍ. ເຂົ້າຄົວເຂົ້າຄອກລະ. ຂີ່ງົວໂຕໃດ? ນີ້ໆ ໃສ່ນີ້ລັງໜຶ່ງ ລັງແລກນີ້ ໃສ່ແລ້ວ ແລ້ວເອົາໄວ້ລັງແລກ. ມື້ແລງຈະມາລຸ້ນນຳກັນ. ກົບກໍເລີ່ມຢາກລົງຫ້ວຍນີ້ແຫຼະ. ມື້ແລງໄດ້ເອົານ້ອງເນີຍມານຳ. ໃສ່ມີກະບຸດບໍ່? ເອົາກະບຸດມານຳເດີ. ດຽວຍ່າງເອົາເບິ່ງແຖວນີ້ກ່ອນ. ແຖວນີ້ກໍມີນ້ຳມາຈາກ ໂອ້ ດອກອັນນີ້ງາມດີ. ສີມ່ວງໆ ເລີຍພີ່ນ້ອງເອີຍ. ເອົາພາບບັນຍາກາດມາຝາກເນາະ. ມີນ້ຳຢູ່ບໍ່? ບໍ່ມີ. ພີ້ໆ ແຈນີ້ ນ້ຳຂອນ. ນີ້ໆ ແຈນີ້ ລູບເລີຍ ລູບເລີຍ. ພີ້ໆ ນີ້ໝ່ອງມີນ້ຳນີ້. ເອີ ອັນນີ້ບໍ່? ເອີ ລູບໂລດ. ເອີ ນັ້ນແຫຼະ ບໍ່ ລູບໝ່ອງມີນ້ຳກໍໄດ້. ເອີ ລູບໂລດ ຕີນນະລູບນະ. ເອົາມືລູບ ເອົາເກີບນະ ລອງເທົ້ານະລູບ. ເອົາມືໃສ່ ແໜ້ນຢູ່. ກົບຊິບໍ່ເອົາໄປບໍ່? ສຽບລົງອີກໜ້ອຍໜຶ່ງ ພໍ. ໂອເຄ ໄປ ເດີນທາງ. ສອນນ້ອງເນີຍໃສ່ເບັດນີ້ນະ. ຢູ່ສົນນະມີບໍ່? ລອງຍ່າງໄປເບິ່ງດູ ສົນດູ. ເອີ ນີ້ໆ ບໍ່ ນີ້ບໍ່ໃສ່ນະ. ບໍ່ ມັນບໍ່ມີນ້ຳ. ກົບບໍ່ທ່ຽວຄັນບໍ່ມີນ້ຳ. ປາໄປໃສ່ຢູ່ໜອງ ຈັ່ງມານີ້ ແລ້ວກໍລົງໄປພຸ້ນເລີຍ. ໂອ້ ສີງາມເລີຍພີ່ນ້ອງ. ເອົາພາບບັນຍາກາດມາຝາກ. ບໍ່ ໃສ່ບ່ອນມີນ້ຳ ນີ້ບໍ່? ເອົາ ໃສ່ອີກລັງໜຶ່ງ ດຽວນີ້ໃສ່ ເອົາ ລູບໂລດ. ເອີ ບ່ອນນັ້ນແຫຼະ. ຕ່ຳໂພດບໍ່ຈັກ. ຂຶ້ນອີກ ສຽບໃໝ່. ສຽບບໍ່ໄດ້ບໍ່? ລົງອີກໜ້ອຍໜຶ່ງ. ເອີ ແໜ້ນຢູ່ບໍ່? ກົບເອົາໄປໄດ໋. ຕ່ຳໂພດ ກົບບໍ່ນັ້ນ. ຖອດໃໝ່ ສຽບໃໝ່. ຖອດແລ້ວເອົາຄັນຂຶ້ນໜ້ອຍໜຶ່ງ. ເອີ ສຽບລົງບາດນີ້. ລົງອີກ ສຽບລົງອີກ ສຽບລົງແຮງໆ. ພໍ ໂອເຄ ຮຽບຮ້ອຍ. ໄປ ໃສ່ເບັດພີ່ນ້ອງເອີຍ. ບໍ່ມີແໜບ ເອີ້ນວ່າຫຍັງ ແງບ. ບໍ່ມີຕຸ່ມກົບ. ຄັນມີຕຸ່ມກົບກໍວາງຕຸ່ມກົບນະ ຊິງ່າຍກວ່າໃສ່ເບັດອີກ. ບ່ອນໃດມີມັນຊິຖືກຫຼາຍ. ເອົາບ່ອນນີ້ກ່ອນເລີຍ. ນີ້ບ່ອນນີ້ ປາແຊວໆ ຢູ່ເດີ. ເຂົາເຈົ້າຄືບໍ່ເປັ່ງມັນ ໃຫ້ມັນຂອນໄປເລີຍ. ປາຫຼືກົບ? ກົບໃຫຍ່ບໍ່? ຮ້ອຍພີ່ນ້ອງ. ມັນ ໝ່ອງນ້ຳໄຫຼນີ້ເປັນຕາຖືກ ມື້ແລງນີ້ຖືກໂລດ ໝ່ອງນ້ຳໄຫຼນີ້. ພານ້ອງເນີຍມາທົດລອງການໃສ່ເບັດກົບພີ່ນ້ອງເອີຍ. ຮຽນຮູ້ມາແຕ່ເກົ່າ ມີແຕ່ບ່າວດາວມາຜູ້ດຽວພີ່ນ້ອງ ພໍ່ດາວມາຜູ້ດຽວ. ເອົານ້ອງເນີຍມານຳມື້ນີ້ ປົດມັນອອກ. ເອີ ສຽບລົງໄປ ສຽບລົງແໜ້ນໆ. ບໍ່ຕັ້ງສູງປານນັ້ນ ມັນບໍ່ລົງ. ກົບຊິບໍ່ເອົາເບັດເຮົາໄປບໍ່? ມັນຢູ່ ມັນແໜ້ນຢູ່ລະ. ຢູ່. ມັນຖືກແລ້ວມັນດຶງໄປເລີຍ ເສຍຫາຍເດ້. ໂອ້ຍ ເອີ ແຂງສຸດລະ ຄືຊິເອົາເຂົ້າປ່າ ໃສ່ໄປໃສ່ມາບໍ່ພໍຄາວຕາເວັນຊິລົງດິນແລ້ວ ໂອ້ຍ ໄວອີ່ຫຼີ ໄວເກີນ. ນີ້ຄືເຂົ້າມາ ໄປນະ ໃຫ້ເທິງ ທາງໃດ? ນີ້ໂຄ້ງໄປນີ້ ຍັງໄດ້ເບິ່ງເທື່ອນະ ເທື່ອມີນ້ຳຂອນ ພໍໄດ້ຫຼຸດ ໃຫ້ນ້ອງເນີຍ ພີ່ນ້ອງເອີຍ ມາສອນສຽບເບັດເດ້. ນີ້ບໍ່? ນີ້ ນີ້. ຫຶ? ເອົາລົງໄປ ລຸມລານເລີຍ ໃສ່ເບັດເນາະ ທ່ານຢາກລົງຫ້ວຍຢູ່ ແຕ່ວ່າຢູ່ເກາະຍັງບໍ່ທັນແຫ້ງເນາະ ລົງ ຄັນລົງຫ້ວຍໄດ້ຊິລົງຫ້ວຍ ກົບມັນເລີ່ມລົງຫ້ວຍແລ້ວ ຄ່ຳໄວອີ່ຫຼີ ຄາວດຽວໜຶ່ງຄ່ຳລົງວາບວາບ ໂອ້ຍ ໄວເກີນເຮີ້ຍ ຊິໃສ່ຮອດໃສເບັດເຮົານີ້ ຮອດໜອງຄອງ ລົງຮອດລຸ່ມພຸ້ນ ເອົາເດີ ໂອ້ ໃສ່ບ່ອງຂົນນົກນະ. ນົກກະຍາງ ພໍ ຢຽບ ຢ່າໃຫ້ມັນສູງຫຼາຍເດ້ ເອີ ໂອເຄ ຊັ້ນນະ ແໜ້ນຢູ່ບໍ່ເລີຍ ບໍ່ແມ່ນກົບຊິເອົາໄປບໍ່? ໄປ ພໍລະ. ດຶງຫັ້ນເດ້. ດຶງໄດ້ໃດ ເພິ່ນຊິດຶງໄດ້. ດຶງໄປແດ່ ໃຫ້ໄມໂລນະດຶງ ບໍ່ດຶງແລ້ວ. ຄືຊິຄ່ຳໄວແທ້. ຄ່ຳມາແລ້ວ ເຂົ້າເພິ່ນເອົາໄປແຕ່ເມື່ອຍເນາະ. ກຳ ກຳແຮງ. ຕຳກະຕຳ ວ່າສຸກເບິດແລ້ວ ຕຳໆ ນີ້ກະຊິພໍກ່ຽວເບິດແລ້ວເດ້. ເຂົາເຈົ້າບໍ່ກ່ຽວ. ເບິດແລ້ວແຫຼະ ແຖວນີ້ ນ້ຳກະຊິບໍ່ມີແລ້ວ. ນີ້ໄປເບິ່ງຊອງໄຮ່ລຸ່ມໃຊ່ປະ? ໂອ້ຍ ຍັງວະ. ພວກເຮົາຊິໄປທາງໃດບັດນີ້? ໃສ່ເບັດພີ່ນ້ອງເອີຍ ຫາຢູ່ຫາກິນ ຢາກໄປແທ້ໆແລ້ວ ໄປກະດອກກະເດຍ ແຕ່ວ່າມັນບໍ່ເຊົາງ່າຍໆ ຄ່ອຍໄປ ຄ່ອຍໄປ. ສຽງກົບເຕັ້ນບໍ່? ບາດມາບາດ ຢູ່ກ້ອຍ. ອື່ນກໍບອກໄປໝົດຕີນ. ຊິມືດແລ້ວຍັງບໍ່ເບິດ ຈະໄປ ພາຍ່າງໄປໄດ້ປະ? ຊ້າແດ່ໄດ້ຍ່າງ ຊ້າແດ່ຈັກໜ້ອຍ. ເຈັບຕີນ. ເຈັບນິ້ວກ້ອຍ ຢ້ານໄມ້ຕຳ ຄ່ອຍໄປ. ມີແຕ່ບ່ອນສະໝັກ ແຄ່ນີ້ນະ. ເອີ ມາລ້ຽງງົວ ຄືມາຫຼິ້ນນະນີ້. ຂ້າວຄຸ້ມເລີຍຫັ້ນ ແອບໄປນີ້ເມື່ອຍ ພາໄປຫາຂຸດກິໂລເຮົາອະ. ຈິລໍເລີ່ມຮ້ອງ. ໂອ້ຍ ໄມໂລເອີຍ ຢ່າມາຢຽບຕົວນັ້ນ ໄປກ່ອນເຖາະ. ສຽງຫຍັງລະນີ້? ໃສ ຕີດໆນີ້ ຈິລໍຮ້ອງ. ເຮົາເຫັນໃນຕິກຕັອກນະ ອັນເປັນມົດແດງເນາະ ມັນແຍ່ລົງໄປໃນຮູແລ້ວກໍຂ້າມັນ. ງ່າຍໆ. ຫາມົດແດງບໍ່ເຫັນ ຂີ້ຊີ້ບໍ່ມີບໍ? ວ່ານີ້ແຫຼະ. ວ່າເຈົ້າ ເຈົ້າມັນມາຄູ່ຫົວ ວ່າເຈົ້າ ເຈົ້າມັນຫົວຈັບ ຄືມືດໄວແທ້. ເອີ ໄປ ໃສ່ເບັດຈົນມືດພີ່ນ້ອງ. ເອີ ຍັງຕຳເຮົາ. ອ່ະ ຍ່າງ. ໃສ່ໃຫ້ເບິດເລີຍບໍ່ນີ້ນະ? ໃສ່ຊ່ຳອັນເຮົາກໍຈັ່ງໄປ ຈັ່ງເມືອ ໃສ່ແຖວນີ້ແຫຼະ ແຖວນີ້ມັນມີສິດຊິຖືກຢູ່ເດ້. ຫາກໍພາກັນເມືອພີ່ນ້ອງ ເບັດກໍເຫຼືອ ຄ່ອຍໄປຄ່ອຍມາແຫຼະ. ມັນນັ້ນເດ້ ຍ່າງໄວບໍ່ໄດ້ ໃສ່ເກີບບຸດກໍບໍ່ໄດ້ ເຮົາກໍມັນເຈັບ ບໍ່ໃສ່ ເອົາຖົງຢາງອັນຂຽນໄວ້ໜ້ອຍໜຶ່ງ ພໍຫຍ້າບໍ່ຕຳ ຢຽບກະປູ ໄປເລີຍບາດນີ້ ພາກັນເມືອ ສຽງກິລໍຮ້ອງສະໜັ່ນຢູ່ ກຽມອອກແລ້ວນີ້ ກິລໍເລີ່ມຊິອອກຕາຍແລ້ວ. ເມືອ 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 ແລ້ວຮອດຖຽງນັ້ນແຫຼະ ໄຟຮຸ່ງສະໜັ່ນ ຍັງກັບແລ້ວພີ່ນ້ອງເອີຍ. ຈັ່ງໃດກໍຂອບຄຸນກຳລັງໃຈເດີ. ຈັ່ງໃດກໍໄປ ຢາກໄປ ໄປກໍໄປຕາເວັນຢູ່. ໃສ່ວ່າມັນຮ້ອງໃສ່ ກິລໍກໍມີເດ້ແຖວນີ້ພີ່ນ້ອງເອີຍ. ບໍ່ຮູ້ຄວາຍມັນຢູ່ໃສ. ກິລໍກໍແຖວນີ້ກໍມີຢູ່ ບໍ່ຫຼາຍປານໃດ. ບໍ່ຄືທາງບ້ານໃໝ່ ທາງບ້ານໃໝ່ນີ້ໄປຫາສັບເອົາໂລດແຫຼະ. ຄິດໄດ້ແຕ່ໂຕຜູ້ສັບລັດຫູມັນເດ້ ມັນຮ້ອງ ມັນຮ້ອງແລ້ວກໍສັບລັດຫູມັນ. ສ່ວນຫຼາຍຊິໄດ້ແຕ່ໂຕຜູ້. ເຮົາຄືກັນ ຈະໄປຫາຂຸດຢູ່ແຖວບ້ານໃໝ່. ຮະ ໄກກະເດາະ. ບໍ່ ຫຶ ຂ້ອຍມັນອຶດຢູ່. ບໍ່ອຶດດອກ ເຕັມທີ່. ຮ້ອງອີກແລ້ວໂຕໜຶ່ງນີ້ ດີດນີ້. ໄຮ່ນີ້ກໍກ່ຽວແລ້ວ ແລ້ວໄຮ່ນີ້ ມື້ອື່ນກໍຈະກູ້ພີ່ນ້ອງເອີຍ. ມື້ອື່ນກໍຈະກູ້. ໄປແລ້ວ ພໍ້ກັນໃໝ່ເດີພີ່ນ້ອງ ສະບາຍດີ.